ະບາຍດີທຸກຄົນ, ມື້ນີ້ກະມາພົບກັບສາວແພງຄືເກົ່ານະ. ມື້ນີ້ເຮົາຊິໄປຫາຂຸດກະໂປແດງນະທຸກຄົນ. ຕອນນີ້ເຮົາກໍກຳລັງໄປນະທຸກຄົນ, ເຮົາໄປຫາຂຸດກະໂປແດງ, ຂຸດກະໂປແດງແກງກິນງ່າຍນີ້ນະ, ແກງເທ. ຕອນນີ້ເຮົາກໍຢູ່ດົງນະທຸກຄົນ, ເຮົາມາຫາຂຸດກະໂປແດງໂຕນີ້. ມາເບິ່ງນຳດຽວເລີຍວ່າມັນໄດ້ຫຼືບໍ່ໄດ້. ເຮົາຂຸດກະໂປແດງມື້ນີ້. ຕອນນີ້ເຮົາເຫັນຮູກະໂປແດງແລ້ວນະທຸກຄົນ, ເຮົາມາຂຸດເບິ່ງວ່າມັນລະມີຫຼືບໍ່ມີກະໂປແດງຮູນີ້. ເຮົາກໍມາຂຸດເລີຍນະທຸກຄົນ. ກຸ້ງແລ້ວທຸກຄົນເອີຍ. ໂຕແມ່ນະ ໂຕແມ່ທຸກຄົນເອີຍ ແຕ່ໂຕນ້ອຍ. ສະປອນເຊີຂອງເຮົາ ແຫງງ. ເຮົາຕ້ອງມັດປະມັນທຸກຄົນ ຢ່າມັນໄປ. ຕອນນີ້ເຮົາກໍໄດ້ເຫັນອີກແລ້ວນະທຸກຄົນ ຮູທີສອງ. ຈັກມັນລະມີກະປູຫຼືບໍ່ ເຮົາມາຂຸດເລີຍບາດນີ້. ມັນກໍບໍ່ໄດ້ເລິກນະກະປູນະທຸກຄົນ ຍາມນີ້ນະ. ກຸ້ງເລີຍທຸກຄົນເອີຍ. ໂຕຜູ້ ໂຕຜູ້ນະທຸກຄົນ ໂຕນ້ອຍ. ກຸ້ງເລີຍທຸກຄົນ ກະປູເຮົາກະ ໂຕແມ່. ກະປູຂອງເຮົາ. ຕອນນີ້ກະເຮົາຂຸດກະປູແດງກະໄດ້ອອກມາແລ້ວນະທຸກຄົນ. ກະປູແດງເຮົາກະໄດ້ພໍແກງນະ. ບາດນີ້ກະ ກະປູແດງທີ່ເຮົາຂຸດໄດ້ນະທຸກຄົນ ພໍແຕ່ໄດ້ແກງ. ເຮົາມາຂຸດກະປູກະ ເຮົາກະມາຜູ້ດຽວນະທຸກຄົນ ມາຂຸດຜູ້ດຽວເຮົາ. ບາດນີ້ກະເຮົາກະຊິໄປຫາສັບຫວາຍ ສັບຫວາຍສີສານມື້ແກງເຊີນະທຸກຄົນ. ເຮົາເຊີແຫງງ ເຮົາຖືແຫງງກັບຖືກະຍັງມາ ເພາະວ່າກະຍັງເຮົາກະຢູ່ເຊີຫວາຍທາງສີສານ. ບາດນີ້ກະເຮົາໄປສີສານເລີຍທຸກຄົນ. ບາດນີ້ກະເຮົາມາສີສານນະທຸກຄົນ. ສານເຮົາກະເຮົາຫາຕາມອັນສວນເປັນຕົ້ນເຮົານີ້ແຫຼະ ກັບຫວາຍ ມັນບໍ່ໄດ້ໄປຫາໄກນະ. ຕາມສວນເປັນຕົ້ນນີ້ກະມີນະທຸກຄົນ ສານກັບຫວາຍ. ປ່າສານກະທຸກຄົນ ເຮົາກະຊິເອົາແຖວນີ້ເລີຍ ສານມີຫຼາຍ ຢູ່ຕາມສວນເປັນຕົ້ນເຮົານີ້ແຫຼະ ສານ. ອັນນີ້ກະຫວາຍນະທຸກຄົນ ເຮົາສີສານແລ້ວກະ ເຮົາກະມາສັບຫວາຍນີ້ເລີຍ. ນີ້ ອັນນີ້ກະປ່າສານຂອງເຮົາ ເຮົາກະມາສີ. ເຮົາກະມາສີເອົາສານນະທຸກຄົນ. ກໍເອົາມາຮອດຖຽງນະ. ອັນນີ້ກໍເຮົາກໍຊິມາເຮັດກິນເລີຍນະ. ບັດນີ້ເຮົາກໍຊິມາໃບອີສານນະທຸກຄົນ ຮອດຖຽງນະ. ຕອນນີ້ກະເອົາໄດ້ໃບອີສານແລ້ວ ແລ້ວກໍເຮົາກໍລ້າງ. ລ້າງໃສ່ໝໍ້ນະທຸກຄົນ. ສານກໍໄດ້ໜ້ອຍດຽວນະ. ເຮົາລ້າງສານແລ້ວກະ ເຮົາກໍມາລ້າງຫວາຍນະ. ຫວາຍເຮົາໃບແລ້ວ ແລ້ວເຮົາໃບມາແຕ່ກໍ. ຕອນນີ້ກະເຮົາໄດ້ລ້າງຫວາຍໃສ່ໝໍ້ແລ້ວ ແລ້ວກະເຮົາກະມາລ້າງກະປູນະທຸກຄົນ. ນີ້ກະປູເຮົາ ເຮົາກະມາລ້າງ ກະປູທຸກຄົນ. ນີ້ ຂຸດ. ຕອນນີ້ກະເຮົາໄດ້ລ້າງກະປູໃສ່ໝໍ້ກັນແລ້ວນະທຸກຄົນ. ບັດນີ້ກະເຮົາຊິມາປຸງເຄື່ອງແລ້ວກະລົງແກງນະ. ເຮົາຊິຕຳແຈ່ວນະບັດນີ້. ມາຕຳແຈ່ວນະທຸກຄົນ. ເຮົາຕຳແຈ່ວແລ້ວ ແລ້ວກະເຮົາກໍໃສ່ເລີຍນະທຸກຄົນ. ເຮົາກໍປຸງເຄື່ອງແລ້ວກໍລົງໄປແກງ. ເຮົາກໍໃສ່ນ້ຳ ເຮົາມີໃສ່ນ້ຳຫຼາຍນະທຸກຄົນ. ມາແລ້ວກະ ເຮົາກະໃສ່ນ້ຳເຂົ້າເບີອີກນະ ເຮົາຊອນລະຕຳເຂົ້າເບີໃສ່. ເຮົາເອົາລົງຄ້າງບາດ. ບັດນີ້ກະເຮົາກະເອົາມາຄ້າງນະທຸກຄົນ. ຖ້າມັນພົດເຮົາກະຕຳເຂົ້າເບີໃສ່. ບັດນີ້ກະເຮົາມາຕຳເຂົ້າເບີນະທຸກຄົນ. ຊື້ຫົວຜັກພ້ອມທຸກຄົນ ເຮົາກໍໄດ້ຕຳເຂົ້າບືນແລ້ວ ແລ້ວກໍເຮົາກໍເອົາລົງໄປຊື້ໝໍ້ພຸ້ນນະທຸກຄົນ ເພາະວ່າໝໍ້ເຮົາບົດເດ້. ໝໍ້ເຮົາກໍໄດ້ບົດແລ້ວທຸກຄົນ ອັນນີ້ກໍເອົາເຂົ້າບືນລົງ ເຂົ້າບືນທີ່ເຮົາຕຳກິນນີ້. ຕອນນີ້ແກງເຮົາກໍໄດ້ສຸກແລ້ວນະທຸກຄົນ ມື້ນີ້ກະເຮົາກະຂຶ້ນໄປກິນເລີຍ. ເຮົາປຸງຂຶ້ນມາກະ ເຮົາກະຕັກໄປກິນນະທຸກຄົນ ບາດນີ້. ນີ້ກະເຮົາກໍໄດ້ຕັກແລ້ວນະທຸກຄົນ. ນີ້ກະເຮົາກໍມາກິນນະທຸກຄົນ ມາເດີກິນເຂົ້ານຳເດີ. ຫຼັງຈາກທີ່ເຮົາກິນເຂົ້າແລ້ວກະ ເຮົາກໍໄດ້ປິດຄລິບພຽງເທົ່ານີ້ນະທຸກຄົນ. ຢ່າລືມກົດໄລກົດຕິດຕາມເດີທຸກຄົນ. ຄລິບໜ້າພໍ້ດຽວໃໝ່.